ໃນງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ເຊິ່ງວ່າຈະຈັດຂຶ້ນໃນມື້ວັນທີ 1 ຫາວັນທີ 5 ພະຈິກນີ້, ທາງອົງການປົກຄອງເມືອງໄຊເສດຖາ ໄດ້ສຸມໃສ່ວຽກງານຮັກສາຄວາມສະຫງົບ ໂດຍເນັ້ນໜັກໃສ່ກຳລັງ ປກຊ ປກສ ກໍຄືອຳນາດການປົກຄອງ ແລະ ກຳລັງກອງຫຼອນໃນທົ່ວເມືອງ. ທ່ານ ຄຳສະຫວັນ ໂຄດໄຊ ຮອງເລຂາພັກ, ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ທາງເມືອງໄຊເສດຖາ ໃນຖານະທີ່ເປັນເຈົ້າຂອງພື້ນທີ່ໃນການຈັດງານບຸນໃນຄັ້ງນີ້ ກໍໄດ້ມີສ່ວນຮ່ວມ ໂດຍໄດ້ອອກຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບຂັ້ນເມືອງ ແລະ ອີງໃສ່ແຈ້ງການກົດລະບຽບເລກທີ 593/ຈນວ ວ່າດ້ວຍການຄຸ້ມຄອງງານບຸນນະມັດສະການພະທາດຫຼວງ ກໍໄດ້ສຸມໃສ່ເຮັດວຽກງານການເມືອງແນວຄິດ, ໂຄສະນາກົດລະບຽບດັ່ງກ່າວໃຫ້ທົ່ວເຖິງທຸກບ້ານ ເພື່ອເຮັດໃຫ້ສັງຄົມ ກໍຄືປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ. ສະນັ້ນ ຕໍ່ກັບງານບຸນດັ່ງກ່າວນີ້ ກໍເປັນບຸນທີ່ມີຄວາມໝາຍຄວາມສຳຄັນທີ່ສຸດ, ເຊິ່ງວ່າເມືອງໄຊເສດຖາຂອງພວກເຮົາພັດມີຈຸດພິເສດທີ່ແຕກຕ່າງກັບຫຼາຍເມືອງເນາະ ໃນຂອບເຂດທົ່ວປະເທດ ເວົ້າລວມກັນໃນນະຄອນຫຼວງ, ເຊິ່ງວ່າພວກເຮົາພັດມີທີ່ຕັ້ງທີ່ສຳຄັນທາງປະຫວັດສາດ ແລ້ວກໍມີທີ່ຕັ້ງຂອງສຳນັກງານອົງການ ທີ່ວ່າໄດ້ຕັ້ງຢູ່ໃນເມືອງໄຊເສດຖາຂອງພວກເຮົານີ້ ກໍຖືວ່າເປັນໜ້າທີ່ການເມືອງຂອງເມືອງໄຊເສດຖາ ໃນການນຳພາ ໃນການຮັກສາໄດ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລ້ວກະເປັນການຈັດຕັ້ງປະຕິບັດໃນວຽກງານສ້າງສາພັດທະນາເສດຖະກິດສັງຄົມຂອງເມືອງຂອງພວກເຮົາ. ແລະ ໃນປີນີ້ກະອີງໃສ່ທິດຊີ້ນຳຂອງນະຄອນຫຼວງວຽງຈັນເນາະ ໂດຍສະເພາະກະແມ່ນທ່ານເຈົ້າຄອງກະໄດ້ແຕ່ງຕັ້ງອະນຸກຳມະການໃນການເຮັດວຽກໃນຂັ້ນເມືອງຂອງພວກເຮົາ ແລະ ກະໂຕຢູ່ໃນຂັ້ນເມືອງຂອງພວກເຮົານີ້ ພວກເຮົາກະໄດ້ແຕ່ງຕັ້ງອະນຸກຳມະການຮັບຜິດຊອບຢູ່ຂັ້ນຂອງເມືອງໄຊເສດຖາຫັ້ນ. ຊັ້ນປີນີ້ນີ້ກະຈະແຕກຕ່າງກັບຫຼາຍປີຜ່ານມາເນາະ ໂດຍສະເພາະໃນປີນີ້ນະ ພວກເຮົາກະຕິດພັນກັບ 3 ວັນປະຫວັດສາດເນາະ. ຊັ້ນໃນ 3 ວັນປະຫວັດສາດນີ້ກະອີກບໍ່ພໍເທົ່າໃດວັນນີ້ເນາະ ພວກເຮົາກະຊິໄດ້ພ້ອມກັນສະເຫຼີມສະຫຼອງເນາະ. ແລະ ໃນປີນີ້ນີ້ ອັນໜຶ່ງນະ ໝາຍຄວາມວ່າ ພວກເຮົາຍັງໄດ້ເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ພວກເຮົາຈະໄດ້ພ້ອມກັນສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ແລະ ນອກຈາກນີ້ນີ້ເນາະ ພວກເຮົາກໍຍັງໄດ້ຕິດພັນກັບການສະເຫຼີມສະຫຼອງນະຄອນຫຼວງວຽງຈັນ 465 ປີ ແລະກະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະກະວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສະນັ້ນບຸນທາດຫຼວງປີນີ້ ກໍຄືຂ້າພະເຈົ້າເວົ້າໃນເບື້ອງຕົ້ນຫັ້ນວ່າ ຈະແຕກຕ່າງກັບແຕ່ລະປີ ເນື່ອງຈາກວ່າພວກເຮົານີ້ຈະໄດ້ເຮັດໜ້າທີ່ປິ່ນອ້ອມໃນຫຼາຍວຽກງານ. ຊັ້ນຕໍ່ກັບງານນີ້ກະອີງໃສ່ແຈ້ງການ 593 ຂອງເຈົ້າຄອງນະຄອນຫຼວງວຽງຈັນນີ້ ພວກເຮົາກໍໄດ້ສຸມໃສ່ອັນໜຶ່ງ ໝາຍຄວາມວ່າ ພວກເຮົານີ້ການສຸມໃສ່ເຮັດວຽກງານການເມືອງແນວຄິດເນາະ ເຮັດແນວໃດວຽກງານໂຄສະນາຂອງພວກເຮົານີ້ໃຫ້ມັນທົ່ວເຖິງເນາະ ໃນ 48 ບ້ານທົ່ວເມືອງໄຊເສດຖານີ້. ເຊິ່ງວ່າປີນີ້ທາງຈຳນວນບຸກຄະລາກອນ ຈຳນວນພົນລະເມືອງພວກເຮົາກໍເພີ່ມຂຶ້ນເນາະ ພວກເຮົາກໍໄດ້ອອກແຮງເຮັດໃຫ້ວຽກງານໂຄສະນານີ້ເປັນໃຈກາງ ເພື່ອໃຫ້ສັງຄົມ ກໍຄືພໍ່ແມ່ປະຊາຊົນ ພະນັກງານ ທະຫານ ຕຳຫຼວດໃນທົ່ວເມືອງນີ້ໄດ້ຮັບຮູ້ ແລະ ເຂົ້າໃຈ. ໃນງານບຸນປີນີ້ ທາງເມືອງຍັງໄດ້ສຸມໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໂດຍເນັ້ນໜັກໃສ່ກຳລັງ ປກຊ ປກສ ກໍຄືອຳນາດການປົກຄອງ ແລະ ກຳລັງກອງຫຼອນໃນທົ່ວເມືອງ. ພ້ອມດຽວກັນ, ບັນດາຫ້ອງການ ແລະ ບ້ານ ກໍໄດ້ແຕ່ງຕັ້ງຄະນະຮັບຜິດຊອບໃນແຕ່ລະຈຸດ. ແລະ ແມ່ນການສົ່ງເສີມນີ້ເນາະ ການສົ່ງເສີມໃນການຜະລິດ ຫຼືວ່າການສົ່ງເສີມໃນການຄ້າການຂາຍຂອງພໍ່ແມ່ປະຊາຊົນນີ້ ພວກເຮົາກະຖືເປັນໝາກຫົວໃຈທີ່ສຳຄັນ ແລະ ພວກເຮົາກໍພະຍາຍາມໃຫ້ດີທີ່ສຸດເທົ່າທີ່ຈະດີໄດ້ເນາະ. ໝາຍຄວາມວ່າເຮົາກໍພະຍາຍາມເອົາສິນຄ້າທີ່ເປັນໂອດອບ ທີ່ເປັນຜະລິດຕະພັນຂອງຄົນລາວມາຂາຍຢູ່ໃນຂອບເຂດເນາະ ນອກຮົ້ວຂອງທາດຫຼວງຫັ້ນ ເຊິ່ງວ່າພວກເຮົາໄດ້ຮັບການມອບໝາຍໃຫ້ແກ່ເມືອງໄຊເສດຖາຈາກຂັ້ນເທິງຫັ້ນວ່າ ເຮັດແນວໃດໃຫ້ຮອບນອກຂອງເມືອງໄຊເສດຖາຫັ້ນ ໃຫ້ມີຄວາມເປັນລະບຽບຮຽບຮ້ອຍ ເພື່ອເປັນການສົ່ງເສີມການທ່ອງທ່ຽວ ເພື່ອເປັນການສົ່ງເສີມ ການຄ້າການຂາຍຂອງພໍ່ແມ່ປະຊາຊົນຫັ້ນ ພວກເຮົາກໍໄດ້ວາງແຜນຮ່ວມກັບບໍລິສັດ ໂດຍສະເພາະກໍແມ່ນທາງບໍລິສັດສະມອນບີເນາະ ແລ້ວກໍບໍລິສັດຮັກສາຂີ້ເຫຍື້ອຂອງນະຄອນຫຼວງ ກໍໄດ້ມີການສົມທົບວ່າເຮັດແນວໃດເພື່ອເຮັດໃຫ້ວຽກງານດັ່ງກ່າວນີ້ ພາຍຫຼັງທີ່ພວກເຮົາສຳເລັດງານ ກໍເຮັດໃຫ້ຕົວເມືອງພວກເຮົາກັບມາສະອາດງາມຕາເນາະ. ສະນີ້ ໂຕນີ້ນີ້ ຂ້າພະເຈົ້າກໍຮຽກຮ້ອງທີ່ສຸດກໍແມ່ນເຖິງພໍ່ແມ່ປະຊາຊົນ ຊາວຄ້າຂາຍທັງພາຍໃນເນາະ ແລະ ຕ່າງປະເທດ ກໍຄືຊາວຄ້າຂາຍທີ່ມາຄ້າຂາຍຢູ່ຂອບເຂດທາງນອກເນາະ ຫຼື ທາງໃນເດີ່ນພະທາດຫຼວງ ກໍຮຽກຮ້ອງວ່າໃຫ້ພວກເຮົາຊ່ວຍກັນເນາະ. ອັນນີ້ຜ່ານມານີ້ພວກເຮົາກໍພົບບັນຫາເລື່ອງຖິ້ມຂີ້ເຫຍື້ອຊະຊາຍ. ຊັ້ນປີນີ້ພວກເຮົາກໍໄດ້ກຳນົດຈຸດດັ່ງກ່າວນີ້ເນາະ ກໍມີຖັງມີຫຍັງມາຮອງຮັບ ກໍຂໍໃຫ້ພວກເຮົາໄດ້ເປັນເຈົ້າການຊ່ວຍກັນແທ້ໆເນາະ. ຜູ້ມາຄ້າມາຂາຍກໍຂໍໃຫ້ຖືວ່າອັນນີ້ແມ່ນບຸນບ້ານບຸນເມືອງ ບຸນຂອງພວກເຮົາ ກໍຂໍໃຫ້ພວກເຮົາໄດ້ເອົາໃຈໃສ່ໃນຈຸດນີ້ເນາະ. ເມືອງໄຊເສດຖາຂອງພວກເຮົານີ້ກໍໄດ້ອອກແຈ້ງການ 631 ເນາະ. ສະນັ້ນໃນແຈ້ງການ 631 ນີ້ ພວກເຮົາກໍເນັ້ນທີ່ສຸດລະແມ່ນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ອັນນີ້ກໍຮຽກຮ້ອງໃຫ້ພໍ່ແມ່ປະຊາຊົນ ໃຫ້ບ້ານເນາະ ກໍຄືປວງຊົນລາວທັງຊາດທີ່ໄດ້ເຂົ້າຮ່ວມນີ້ ກໍຂໍໃຫ້ພວກເຮົາມີສະຕິຫັ້ນແຫຼະ ມີສະຕິລະວັງຕົວເນາະ. ການຊື້ການຂາຍ ການເຂົ້າຮ່ວມງານ ການມາຮ່ວມ ກໍຂໍໃຫ້ພວກເຮົາໄດ້ເອົາໃຈໃສ່ ມີສະຕິເນາະ. ສຳລັບກິດຈະກຳຂອງງານບຸນພະທາດຫຼວງໃນວັນທີ 1 ພະຈິກ ປີ 2025 ແມ່ນພິທີເປີດງານບຸນນະມັດສະການພະທາດຫຼວງປະຈຳປີ 2025 ໃນວັນທີ 2 ພະຈິກ ສືບຕໍ່ຄົບງັນຕາມປະເພນີ, ວັນທີ 3 ພະຈິກ ພິທີສູດປະລິດຕະມົງຄຸນ, ວັນທີ 4 ພະຈິກ ພິທີແຫ່ຜາສາດເຜິ້ງ ແລະ ວັນທີ 5 ພະຈິກ ພິທີໃສ່ບາດ, ພິທີແຫ່ລູກຂີ່ ແລະ ການແຂ່ງຂັນກິລາພື້ນເມືອງຕີຂີ່ ພ້ອມທັງພິທີວຽນທຽນ ແລະ ຈຸດທູບທຽນ ບັ້ງໄຟພື້ນເມືອງ ເພື່ອສັກກາລະບູຊາອົງພະທາດຫຼວງຕາມຮີດຄອງປະເພນີ.